ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ, ກໍແຄ່ອອກມາຕອບຄຳຖາມເນາະ. ມີຫຼາຍຄົນສອບຖາມເຂົ້າມາວ່າ ເຮັດງານສວນທຸລຽນຄືຊິສະບາຍເນາະ, ແລ້ວຂ້ອຍກໍຊິບອກພວກເຈົ້າວ່າ ການທຳທຸລຽນມັນກໍມີສະບາຍແດ່ ແລ້ວກໍລຳບາກແດ່ເນາະ. ການທຳສວນທຸລຽນເນາະ, ໄລຍະຊ່ວງທີ່ສະບາຍກໍຄືໄລຍະຊ່ວງທຳໃບ ຫຼືເຂົາເອີ້ນວ່າສະສົມອາຫານເນາະທຸກຄົນ. ໄລຍະຊ່ວງທຳໃບ ການທຳງານສວນທຸລຽນກໍບໍ່ມີຫຍັງຫຼາຍເນາະທຸກຄົນ, ກໍແຄ່ເຖິງເວລາກໍສີດຢາ, ສີດຢາກໍອາທິດລະເທື່ອ, ຫົດນ້ຳກໍມື້ເວັ້ນມື້ ຫຼືວ່າໃສ່ປຸຍກໍ 15 ມື້ເທື່ອໜຶ່ງເນາະ. ກໍຊ່ວງນີ້ກໍຊິເປັນໄລຍະທີ່ວ່າການທຳທຸລຽນກໍຖືວ່າສະບາຍເນາະ. ການທຳທຸລຽນກໍຫຼັງຈາກທີ່ເປັນດອກແລ້ວ ແລ້ວກໍເລີ່ມຂຶ້ນລູກ ກໍຖືວ່າງານໃນສວນເຮົາກໍຊິເລີ່ມຫຼາຍເນາະທຸກຄົນ. ເພາະວ່າຊ່ວງເປັນດອກກໍຖືວ່າງານເຮົາກໍເລີ່ມໜັກແລ້ວ, ຫຼັງຈາກເຮົາສີດຢາແລ້ວ ແຕ່ລະມື້ເຮົາກໍຕ້ອງມາແຕ່ງດອກ ຫຼືວ່າຕີດອກປາຍກິ່ງ. ໄລຍະນີ້ງານເຮົາກໍຊິເລີ່ມຫຼາຍຂຶ້ນ ຫຼືວ່າຕັ້ງແຕ່ເລີ່ມດອກເປັນຈົນເຖິງລູກເນາະ. ງານເຮົາທຸກສິ່ງທຸກຢ່າງມັນກໍເລີ່ມເພີ່ມຂຶ້ນເລື້ອຍໆ. ໄລຍະນີ້ບໍ່ວ່າສວນຜູ້ໃດກໍຕ້ອງມີຄວາມອົດທົນ ແລະກໍຄວາມຂະຫຍັນເນາະທຸກຄົນ, ເພາະວ່າໄລຍະນີ້ຄືວ່າເປັນງານຫຼາຍ, ເປັນດອກແລ້ວກໍຕ້ອງແຕ່ງລູກ ແລ້ວກໍຖືວ່າຕ້າວໂຢງຢູ່ເນາະ. ການທຳງານສວນທຸລຽນນີ້ກໍຖືວ່າເປັນງານທີ່ສ່ຽງເນາະທຸກຄົນ. ຖາມວ່າສ່ຽງແບບໃດເນາະ? ກໍສ່ຽງຄືວ່າຖ້າເຮົາສີດສານແລ້ວ ຖ້າດອກບໍ່ອອກກໍຄືເຮົາບໍ່ໄດ້ເງິນເນາະ. ການທຳທຸລຽນເຖິງດອກຊິອອກກໍຕ້ອງມາສ່ຽງລຸ້ນວ່າຊ່ວງໄລຍະຫາງແງ້ມັນຊິຕິດຫຼືບໍ່ເນາະ. ຫຼັງຈາກຜ່ານຫາງແງ້ໄປແລ້ວກໍມາລຸ້ນຊ່ວງຂຶ້ນລູກສຳໂປເມີວ່າມັນຊິຕິດຫຼືບໍ່ຄືເກົ່າອີກເນາະທຸກຄົນ. ການທຳທຸລຽນນີ້ສ່ຽງ, ສ່ຽງວ່າຊ່ວງຫາງແງ້ຊິຕິດບໍ່ ຫຼືວ່າຊ່ວງລູກຊິຕິດບໍ່ ກໍຕ້ອງມາສ່ຽງກັບລາຄາອີກແຕ່ລະປີ. ບາງຄົນກໍໄດ້ລາຄາ 90 ບາດ 80 ບາດ ກໍບໍ່ຄຸ້ມຄ່າເໜື່ອຍຄ່າແຮງເນາະ. ເພາະວ່າການທຳທຸລຽນນີ້ຄືເປັນງານທີ່ສ່ຽງເນາະ, ເຮົາເອົາຮ່າງກາຍ ຫຼືວ່າຊີວິດມາສ່ຽງກັບຢາ.